Hi everyone ສະບາຍດີທຸກໆທ່ານ. ໃນຄລິບວິດີໂອນີ້ ຄູຕຸ້ຍກໍຍັງສືບຕໍ່ມາແບ່ງປັນຄຳສັບທີ່ໃຊ້ໃນຊີວິດປະຈຳວັນເກົ້າ ຄຳສັບທີ່ໃຊ້ໃນຊີວິດປະຈຳວັນເກົ້າ. ຫົວຂໍ້ພາສາອັງກິດເຮົາກໍອ່ານວ່າ Very useful vocabulary. Very useful vocabulary. ມີຄຳສັບທີ່ໃຊ້ໃນຊີວິດປະຈຳວັນຕົວໃດແດ່ຫັ້ນ ເຮົາໄປຮຽນຮູ້ພ້ອມກັນເລີຍ. Information noun. Information noun. ຂ່າວ ຂ່າວສານ ຄວາມຮູ້ ຂໍ້ມູນ. ຂ່າວ ຂ່າວສານ ຄວາມຮູ້ ຂໍ້ມູນ. Amazing adjective. Amazing adjective. ເປັນຕາປະຫຼາດໃຈ ເປັນຕາງຶດມະຫັດສະຈັນ. ເປັນຕາປະຫຼາດໃຈ ເປັນຕາງຶດມະຫັດສະຈັນ. Children noun. Children noun. ເດັກນ້ອຍລູກ ເດັກນ້ອຍລູກ. Composer noun. Composer noun. ນັກແຕ່ງເພງ ນັກແຕ່ງບົດຄວາມ ຜູ້ແຕ່ງກາບກອນ ຜູ້ປະພັນ. ນັກແຕ່ງເພງ ຜູ້ແຕ່ງບົດຄວາມ ຜູ້ແຕ່ງກາບກອນ ຜູ້ປະພັນ. Famous adjective. Famous adjective. ມີຊື່ສຽງ ຊື່ສຽງໂດ່ງດັງ. ມີຊື່ສຽງ ຊື່ສຽງໂດ່ງດັງ. Actor noun. Actor noun. ນັກສະແດງໃນລະຄອນ ຫຼື ຮູບເງົາ. ນັກສະແດງໃນລະຄອນ ຫຼື ຮູບເງົາ. Footballer noun. Footballer noun. ນັກເຕະບານ ນັກເຕະບານ. Football noun. Football noun. ກິລາເຕະບານ ກິລາເຕະບານ. Actress noun. Actress noun. ນັກສະແດງຍິງ ນັກສະແດງຍິງ. Winter noun. Winter noun. ລະດູໜາວ ລະດູໜາວ. Winter verb. Winter verb. ໄປພັກຢູ່ບ່ອນອຸ່ນ ໜີໜາວ. ໄປພັກຢູ່ບ່ອນອຸ່ນ ໜີໜາວ. Skater noun. Skater noun. ຜູ້ຫຼິ້ນສະເກັດນ້ຳກ້ອນ ຜູ້ຫຼິ້ນເທິງນ້ຳກ້ອນ. ຜູ້ຫຼິ້ນສະເກັດ ຜູ້ຫຼິ້ນສະເກັດນ້ຳກ້ອນ ຜູ້ຫຼິ້ນເທິງນ້ຳກ້ອນ ຜູ້ຫຼິ້ນສະເກັດ. Together adverb. Together adverb. ພ້ອມກັນ ເຂົ້າກັນ ເຂົ້າຫາກັນນຳກັນ. ພ້ອມກັນ ເຂົ້າກັນ ເຂົ້າຫາກັນນຳກັນ. Together adjective. Together adjective. ຄົນເປັນລະບຽບ ຫຼື ມີຄວາມໝັ້ນໃຈ. ຄົນເປັນລະບຽບ ຫຼື ມີຄວາມໝັ້ນໃຈ. Medal noun. Medal noun. ຫຼຽນ ຫຼຽນໄຊ ຫຼຽນ ຫຼຽນໄຊ. Brother noun. Brother noun. ນ້ອງຊາຍ ຫຼື ອ້າຍ ພີ່ນ້ອງຮ່ວມຊາດ ເພື່ອນຮ່ວມງານ ມິດສະຫາຍ. ນ້ອງຊາຍ ຫຼື ອ້າຍ ພີ່ນ້ອງຮ່ວມຊາດ ເພື່ອນຮ່ວມງານ ມິດສະຫາຍ. Youngest adjective. Youngest adjective. ໜຸ່ມທີ່ສຸດ ໜຸ່ມທີ່ສຸດ. Player noun. Player noun. ຜູ້ຫຼິ້ນ ຜູ້ສະແດງ ຜູ້ຫຼິ້ນດົນຕີ ຜູ້ແຂ່ງຂັນ ເຄື່ອງຫຼິ້ນແຜ່ນສຽງ. ຜູ້ຫຼິ້ນ ຜູ້ສະແດງ ຜູ້ຫຼິ້ນດົນຕີ ຜູ້ແຂ່ງຂັນ ເຄື່ອງຫຼິ້ນແຜ່ນສຽງ. Parents noun. Parents noun. ພໍ່ແມ່ບັນພະບຸລຸດ ພໍ່ແມ່ບັນພະບຸລຸດ. Interest noun. Interest noun. ຄວາມສົນໃຈ ເລື່ອງທີ່ສົນໃຈ ດອກເບ້ຍ ຜົນປະໂຫຍດ. ຄວາມສົນໃຈ ເລື່ອງທີ່ສົນໃຈ ດອກເບ້ຍ ຜົນປະໂຫຍດ. Interest verb. Interest verb. ເຮັດໃຫ້ເກີດຄວາມສົນໃຈ ເຮັດໃຫ້ເກີດຄວາມສົນໃຈ. Logical adjective. Logical adjective ມີເຫດຜົນ ຖືກຕ້ອງຕາມເຫດຜົນ ມີເຫດຜົນ ຖືກຕ້ອງຕາມເຫດຜົນ. Plausible adjective Plausible adjective ອາດຈະເປັນໄປໄດ້ ມີທາງເປັນໄປໄດ້ບາງທີ ອາດຈະເປັນໄປໄດ້ ມີທາງເປັນໄປໄດ້ບາງທີ. ຂອບໃຈຫຼາຍໆສຳລັບທ່ານທີ່ກົດໄລ ກົດແຊ ກົດກະດິ່ງ ກົດ Subscribe ໃຫ້ຄູຕຸ້ຍຊ່ອງທາງ TikTok YouTube Facebook Page ເພື່ອເປັນກຳລັງໃຈໃຫ້ຄູຕຸ້ຍໃນການສ້າງຄລິບວິດີໂອບົດຮຽນໃໝ່ໆອອກມາຮັບໃຊ້ທ່ານຜູ້ຮຽນ. ຂອບໃຈຫຼາຍໆເດີ້.